ໄດ້ແກັດເຈັດໃໝ່ມາອີກລະ. ມື້ນີ້ຊິມາຣີວິວອັນນັ້ນເດີ ລຳໂພງມາແຊວເນາະ ມາແຊວຫຍັງເກາະ ມາແຊວບລູເບີນ 2 ເນາະ. ໄດ້ມາໃນລາຄາສຸດຄຸ້ມ 99 ພັນນັ້ນ ລອງເບິ່ງເດີ. ມີລູກມາຣີວິວຊ່ອຍ. ອັນນີ້ຂີ້ນົວເດີ ຂີ້ນົວ ນີ້ຂີ້ນົວ ເບິ່ງກ້ອງແດ່. ໂອ້ ຫໍ່ມາເຕັມນັ້ນເລີຍ. ບໍ່ລີ້ລູກ ບໍ່ລີ້ ແກະພໍດີນັ້ນເລີຍ. ໂອ້ຍ ຢ້ານຂອງປອມກັບປານນັ້ນ. ແຕ່ເບິ່ງຊົງເຊວນີ້ຄືຊິບໍ່ແມ່ນຕິ ໜ້າຈະເປັນຂອງມາແຕ່ຢູໂຣບ ສະຕິກເກີຕິດກ່ອງນັ້ນ. ໄດ້ມາແລ້ວ ໂອເຄ. ສະພາບກ່ອງໜ້າຈະໂອເຄເນາະ ໜ້າຈະໂອເຄ. ມີເຊວຕິດເນາະ ຊອງສີບໍ່ທັນແກະ. ໂອເຄ ດຽວເຮົາຊິລອງໄຂເລີຍ. ເອີຍ ນົວນະ. ໄຂມາແລ້ວ ໄຂມາແລ້ວ. ໂອ້ ແໜ້ນໜາແທ້ ຄືເປັນຂອງແທ້ຢູ່ດອກເນາະ. ໂອ້ ເນາະ ມີໝ່ອງຈັບ. ອຸ້ຍ ອຸ້ຍ ທ້ອງຂາດ. ມັນອອກທາງໃດ? ໜັກເຕີບ. ໂອເຄ ໂອ້ ໃໝ່ກິບ ໃນກ່ອງມີຄູ່ມື ຄູ່ມືສອງ ແລ້ວມີສາຍສາກເນາະ. ໂອເຄ ຄືຊິບໍ່ມີຫຍັງລະ ແລ້ວກໍກັນຊື້ນສອງຫໍ່ ໂຊກໍໄດ້. ດຽວຈັກໜ່ອຍເຮົາຊິມາລອງເບິ່ງເລີຍເນາະ ວ່າມັນເປັນຈັ່ງໃດ. ເບິ່ງຈາກສະພາບລະ ໂອເຄ ໃໝ່. ຮອບດ້ານ ສີສັນສວຍງາມ. ໂອເຄ ມີກາ ໂອ້ ແຕ່ວ່າມີຮອຍຕິດໜັງບໍ່ແຈບປານໃດ. ມີຮອຍໜ້ອຍໜຶ່ງ ໜັງເຂົາເກັບບໍ່ດີນີ້ ຂອງປອມບໍ່? ເຄື່ອງ ໂອເຄ ອ້າວ ດຽວເຮົາຊິມາລອງເລີຍເນາະ ເປັນຈັ່ງໃດ? ອ້າວ ສາຍໃຫ້ມາຍາວເຕີບເນາະ ປະມານເກືອບ 2 ແມັດເນາະ ໜ້າຈະປະມານແມັດ 80. ດຽວເຮົາຊິລອງໃຫ້ເລີຍເດີ. ປຶບ ໄຟເຂົ້າບໍ່ເຂົ້າເບິ່ງຈັ່ງໃດ. ເປີດລະ ມີສຽງກີຕາຂຶ້ນມາເລັກນ້ອຍເນາະ. ເຮົາຊິເອົາ ໄອແພັດເນາະ ເອີຍ ຊຳຊຸງແທັບເລັດຕໍ່ເນາະ. ລອງໃໝ່ເນາະ. ເບິ່ງເດີ ຊິຄອນເນັກໃໝ່ ອັນເຂົາວ່າຕ້ອງເປີດກ່ອນ. ເປີດກ່ອນແລ້ວມາກົດບລູທູດນີ້ເນາະ. ບລູທູດນີ້ຈະມີເປັນບລູທູດເນາະ ເລືອກ ເຮົາຊິມາກົດຄ້າງຕົວນີ້ໄວ້ປະມານ 3 ວິ. ມີສຽງໜ້ອຍໜຶ່ງ ແລ້ວມີບລູທູດກະພິບເນາະ ກົດເລີຍ. ມາແພ້ ໄດ້ ສຽງຕຶກໆຂຶ້ນມາລະ. ດຽວເຮົາຊິມາລອງເບິ່ງເນາະ. ເອົານະ ຈຸກຊະເນາະ. ຈຸກ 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 ຈຸກ. ເອົາເພງຫຍັງດີ? ໂຕຫຼິ້ນເນາະ. ເອົາ ໂລໂຊ. ປັບເບສ. ດັງຢູ່ ດັງຢູ່. ມີລົມອອກເນາະ ເພື່ອບັງຄັບເບສໃຫ້ມັນດັງ. ນົວ ຍິ້ມແດ່ນົວ. ລູກຊາຍມາຣີວິວນຳເນາະ. ຈົບການຣີວິວເດີ. ຖືວ່າເບສໜັກຫຼາຍຈະເບສ. ອັນນີ້ຍັງເປີດບໍ່ຈຳເດີ ຕ້ອງເປີດຈຳເບິ່ງນະ. ປະມານນີ້. ຊິມາລອງເບສເພງນີ້ເບິ່ງເນາະ. ນີ້ປັບເບສຖືວ່າຈຳ ປັບຈຳປະມານເກນນີ້ເນາະ 70 80% ດຽວຊິເປີດຈຳ. ໂອ້ ເບສແໜ້ນໆ.